ບໍ່ຕ້ອງຂ້າມເລີຍເດີ. ຈະເປັນຂ້າມທາງນະພໍ່ ເດີ. ເນາະ ເນາະ. ສີກເກຍ ສີກເກຍ ຕຳຫຼວດ ຝາກລົດຊິ. ນີ້ ຖ້າເຮົາເບິ່ງໄກໆແລ້ວເຮົາຮູ້ວ່າອັນເດີ. ແມ່ນໆ ຖ້າເບິ່ງໄກໆແລ້ວເຮົາຊິຮູ້ວ່າແມ່ນອັນເດີ. ມັນເປັນ ອັນນີ້ເຂົາເຈົ້າຊິບິນໂດນເອົາເດີ ຖ້າເບິ່ງເດີ. ໂດນອັນເດີ. ຫຍັງລູກ? ນີ້. ໂອ້ຍ ຊູມບໍ່ໄດ້. ຖ່າຍຢູ່ບັດນີ້ບໍ? ງາມ. ນ້ອງເດ້ ເຂົ້າໄໝ? ເຂົ້າໄປໃສ່ແລ້ວນະ. ເດ້ ແຖວນັ້ນເດ້. ນາງເຂົ້າຫຼາມ. ລູກຈະເຮັດເທື່ອໃດບໍ? ບ້ານສາດເນາະ ເຂົາເຈົ້າມາທ່ຽວຫຼາຍໆ ຢູ່ເດີ່ນທ່າຫຼວງ. ຖ້າເບິ່ງເນາະ ຈັກໜ້ອຍເຂົາເຈົ້າຊິຈູດບັ້ງໄຟ ແລ້ວກໍບິນໂດນ. ເບິ່ງເຂົາເຈົ້ານັ່ງຖ້າເບິ່ງ ເຂົາເຈົ້າຊິບິນໂດນເນາະ. ຖ້າເບິ່ງນຳກັນເດີ ມື້ນີ້ວັນຊາດເນາະ. ຊິຖ່າຍໃຫ້ເບິ່ງ ແຕ່ບໍ່ໄດ້ພາກສຽງຫຼາຍເດີ ເພາະວ່າເວົ້າບໍ່ຄ່ອຍເກັ່ງປານໃດ. ໃຫ້ເບິ່ງພາບເອງເລີຍ. ຄົນບັກຫຼາຍ. Family happy. ຢູ່ມຸມນີ້ຊິບໍ່ດີບໍ່ລະເບ? ບໍ່ມີວັດທີ່ຫຍັງ. ໄປ ຂ້າມໄປພຸ້ນລູກ. ອີແມ່. ຫຶ? ມັນເມື່ອຍລູກ ຂີ່ກະບະ. ເອີ ຮູ້ແລ້ວວ່າຂີ່ກະບະ. ແມ່ຢ່າໄປຢູ່ຝັ່ງນັ້ນໄດ໋. ໄປ ຝັ່ງນັ້ນແຫຼະ. ເພິ່ນຊິຂ້າມ. ຈັກຄົນຈັກລົດກັນເຕັມ. ເຂົ້າເບື້ອງຫຼັງເບິ່ງດູໄດ້ຢູ່ບໍ່? ຄົນເຕັມເລີຍ. ຕອນນັ້ນເຂົາຈະບິນໂດຣນເນາະ. ອ້າຍ ເຮົາຖາມແດ່ ເຂົາເຈົ້າຢູ່ນີ້ ຫຼືວ່າມັນມີບ່ອນນັ່ງ? ແມ່ນມື້ເຊົ້ານີ້ຫວາ? ແມ່ນລະ ແຕ່ມື້ເຊົ້າອະ. ເອີ ເພາະວ່າມື້ເຊົ້າ ເຂົາເຈົ້າບໍ່ໃຫ້ເຂົ້າແລ້ວ ມັນເປັນອັນນີ້. ເອີ ເຂົາເຈົ້າບໍ່ໃຫ້ເຂົ້າໃກ້ແລ້ວ ເປັນວັດເປັນພູ. ບໍ່ ມື້ເຊົ້ານີ້ມາຢູ່ ແຕ່ວ່າຕອນແລງນີ້ໃຊ້ບໍ່ໄດ້ແລ້ວ. ຄົນກຳລັງຍ່າງມາ. ເລີຍ ຈັກຄົນຈັກລົດຫຍັງ ຫຼາຍ. ເມື່ອຍແລ້ວຢູ່ບໍ່ເຮົາ? ບັ້ງໄຟເຂົາເຈົ້າຫຼາຍເນາະ.